ອັນເດ້ ເປີດໃຫ້ລູກແດ່ ມັນຢູ່ມືດແລ້ວມັນຢ້ານໄດ໋ເນາະ. ໂດຍ. ບໍ່ຕິໄດ໋ເນາະ. ຫຼາຍຜູ້ຫຼາຍຄົນກໍວ່າຢາກຖາມທາງນ້ອງອອນເນາະ ລາວຊິຂາຍຢູ່ບໍ່ທີ່ດິນໝ່ອງປູກມັນລາວວ່າຊັ້ນ. ໝ່ອງປູກມັນຢູ່ຫັ້ນ ເຈົ້າເຫັນຢູ່ບໍ່? ເຫັນ. ດິນນັ້ນແຫຼະເຮົາເວົ້າກິນນີ້. ໂອ້ ຫັ້ນບໍ່? ໂດຍ. ໝົດວຽກນີ້ໃຫ້ພໍ່ກັບແມ່ໄປຂໍດິນຄົນຢູ່ໃນບ້ານດົງ ດິນໃກ້ບ່ອນເຮືອນຫຼັງແປນຫຼັງສຸດທ້າຍ. ດິນໃຜອັນນັ້ນລະ? ດິນຄົນລາວ. ອໍ. ບາດນີ້ພີ່ນ້ອງເນາະ ກັບມາຮອບນີ້ມາເຈີໝໍ້ໜໍ່ໄມ້ຕົ້ມ. ໂອ້ ຈືດລະບໍ່ນີ້ເນາະ ຄັກແທ້ນີ້ພຸ້ນ. ອໍ ໂທ້ ພີ່ນ້ອງ ໂອ້ ຮ້ອນໆໆໆ ເນາະ. ເອົາ ກໍຖືວ່າບວກກັບບັນຍາກາດຟ້າຝົນຕົກລິນບາດນີ້ພີ່ນ້ອງເນາະ ຕ້ອນຮັບກະຕູບນ້ອຍລິມສະລາວບາດນີ້ເນາະ. ໂອ້ຍ ເປັນຈັ່ງໃດເນາະ ມື້ແລງນີ້ນອນທົດສອບລາວດີເລາະນີ້ເນາະ. ຕົກມື້ອື່ນກໍບໍ່ວ່າແຫຼະພີ່ນ້ອງເນາະ ຕົກມື້ລາວນອນມື້ແລກຊ້ຳບາດນີ້ເນາະ. ເອົາ ກະມາພົບມາເຈີກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຜົມກໍບິກເປ້ຍແດ່ພີ່ນ້ອງເນາະ ແຂ່ງຟ້າແຂ່ງຝົນມາ ເພາະວ່າລົດເຮົາຈອດຢູ່ເຮືອນນ້ອງສອນ ແລ້ວກໍຍ່າງເຂົ້າມາຄືເກົ່າເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ມື້ນີ້ກະນີ້ແຫຼະພີ່ນ້ອງເນາະ ມາຕິດຕາມເບິ່ງນຳກັນອີກເນາະ ສຳລັບທາງທີ່ດິນທີ່ທາງ ເພາະວ່າຮອບເຊົ້ານີ້ບໍ່ຊຽງໃຫ້ທາງອັນນ່າ ທາງນ້ອງຮັງບອກທາງອາເຈືອງ ໄປຕິດຕາມຖາມຂ່າວເບິ່ງສຳລັບຄົນທາງໃນບ້ານນີ້ແຫຼະພີ່ນ້ອງ ວ່າມີຄົນຢາກຂາຍທີ່ດິນບໍ່ ພໍໄດ້ແບ່ງອັນນ່າປູກເຮືອນນີ້ແຫຼະພີ່ນ້ອງເນາະ. ໄດ້ໄປຖາມໄປພູດໄປຄຸຍນຳກັນເນາະ. ຖ້າວ່າຍັງບໍ່ມີແລ້ວກໍແມ່ນວ່າພຸ້ນແຫຼະ ບາດນີ້ພີ່ນ້ອງເນາະ ຊິປຶກສາທາງທີມງານ ກໍແມ່ນໂຄ້ງສຸດທ້າຍກໍຢູ່ຕິດກັບເຮືອນນ້ອງມາຍນ້ອງທາຍພຸ້ນແຫຼະພີ່ນ້ອງເອີຍ ຈຳເປັນແລ້ວບາດນີ້ເນາະ ຖ້າວ່າບໍ່ມີກໍ ເອົາເນາະ ກະມັນຟ້າຝົນຕົກມື້ນີ້ພີ່ນ້ອງເນາະ ໄປມາເດີນທາງກະລຳບາກ ມື້ນີ້ກະຟ້າຝົນຕົກລິນ ຕ້ອນຮັບກະຕູບນ້ອຍລາວມື້ນີ້ເນາະ. ໄປ ເອົາລະພີ່ນ້ອງເນາະ ກະຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ທາງຄອບຄົວທາງນ້ອງໆເພິ່ນເນາະພີ່ນ້ອງເນາະ ກະຢ່າເພິ່ງອັນນີ້ເນາະພີ່ນ້ອງເນາະ ເພາະວ່າຊ່ວງນີ້ເຮົາກະກຳລັງຕິດຕາມ ແຕ່ວ່າມັນຕິດຂັດເລື່ອງທີ່ດິນນີ້ແຫຼະພີ່ນ້ອງເນາະ. ບຸນມີແຕ່ກຳບັງ ຄືເພິ່ນວ່າ ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເນາະ. ແບບຄືເພິ່ນຊື້ເລກຫົກໂຕຫັ້ນແຫຼະພີ່ນ້ອງເນາະ. ຖືກຢູ່ຫ້າໂຕ ແຕ່ວ່າໂຕສຸດທ້າຍບັດບໍ່ຖືກ ຄາດຊິໄດ້ກໍບໍ່ໄດ້ນະພີ່ນ້ອງເອີຍເນາະ. ອັນນີ້ແຫຼະເພິ່ນຮ້ອງວ່າບຸນມີແຕ່ກຳບັງ. ອັນນີ້ກໍຄືກັນພີ່ນ້ອງເອີຍ ທີ່ດິນທີ່ທາງເຮົາໄປເບິ່ງແຕ່ລະໝ່ອງກໍຖືວ່າ ກໍບໍ່ໄດ້ແມ່ນວ່າບໍ່ງາມດອກພີ່ນ້ອງເນາະ ກໍງາມຊຸກໝ່ອງ ແຕ່ວ່າມັນກໍມີແນວອະຄະຕິອັດຕະຂັດເນາະ ທີ່ໝ່ອງແລກກໍມັນກ່ຽວກັບບຸກຄົນທີ່ຢູ່ໃກ້ຄຽງນະ ເພິ່ນບໍ່ຄ່ອຍເຕັມທີ່ກັບພໍປານໃດ ຢ້ານຢູ່ໄປແລ້ວຢ້ານມັນອັນຕະລາຍຕໍ່ທາງຄອບຄົວເພິ່ນ ແລ້ວກໍທາງທີມງານເຮົານີ້ແຫຼະພີ່ນ້ອງເນາະ. ບັດທີທີສອງມາ ບັດນີ້ພີ່ນ້ອງໄປເບິ່ງມື້ວານນີ້ກໍຖືວ່າຄັກຢູ່ເນາະ ຕິດໂຮງຫາໂຮງຮຽນ ແຕ່ວ່າພໍສືບປະຫວັດຂ່າວມານີ້ກະ ມັນກໍບໍ່ເປັນຕາປານໃດແຫຼະພີ່ນ້ອງເນາະ ເພາະວ່າມັນເປັນທາງຜ່ານປ່າຊ້າພີ່ນ້ອງເນາະ ຄ້າຍໆວ່າເວລາຄົນເສຍຄົນຫຍັງກໍຫາມທາງຜ່ານເສັ້ນນັ້ນແຫຼະພີ່ນ້ອງເນາະ. ແລ້ວກໍເວລາຄົນເສຍຄົນຕາຍໂຫງຕາຍຫຍັງກໍໄປປົງຢູ່ຫັ້ນນະພີ່ນ້ອງເອີຍ ຈັ່ງເຂົ້າໄປປ່າຊ້າ. ມັນທຳໃຫ້ເຮົາໂລດ ໂອ້ ຂະໜາດເຮົາຄິດນີ້ເຮົາຍັງບໍ່ຢາກເລີຍພີ່ນ້ອງ ສຳລັບທາງເຮົາ ເຮົາຍັງບໍ່ຢາກໄປຢູ່ນະ ຄັນຊິເວົ້າກໍເນາະ. ບໍ່ຕິທາງນ້ອງເພິ່ນໃດ໋ພີ່ນ້ອງເນາະ. ເອົາ ອັນນີ້ເຮົາກໍເວົ້າເລື່ອງເຊື່ອ ເວົ້າເລື່ອງຄວາມຢ້ານເນາະ. ຖ້າບໍ່ມີປະຫວັດ ຫຼືວ່າຖ້າບໍ່ເຫັນ ຄົນເຮົາກໍຊົງຊິບໍ່ເລົ່າສູ່ກັນຟັງດອກພີ່ນ້ອງເນາະ. ມັນກໍມີໃຫ້ເຫັນຫັ້ນແຫຼະ ມັນຈັ່ງເລົ່າສູ່ກັນຟັງ ມັນຫຍັງກັນເນາະ. ໄປ ບາດນີ້ເນາະ ຖືວ່າຟ້າຝົນຕ້ອນຮັບກະຕູບນ້ອຍລິມສະ. ໂອ້ຍ ເອົາ ມາເບິ່ງນຳກັນ ຂ້າມສະພານຂົວລາວກ່ອນບາດນີ້ເນາະ. ໂອ້ຍ ລະວັງເດ້ນີ້. ເອົາ ບໍ່ໄດ້ຊື້ກັບ ນ້ຳໃໝ່ທາງນອກເພິ່ນຊ້ຳ ພີ່ນ້ອງເນາະ ບໍ່ໄດ້ຊື້ກັບເຂົ້າກັບນ້ຳມາຊ້ຳ ຈັກເພິ່ນເຮັດກິນຫຍັງຢູ່ໄດ໋ນີ້. ຈ໊ະເອ ເປັນຈັ່ງໃດເນາະ? ນອນເຮືອນໃໝ່ລະໄຫ້ເລີຍບາດນີ້ເນາະ ເປັນຈັ່ງໃດອັນນີ້ເຮີ? ບໍ່ ໂອ້ຍ ເຮີ ເປັນແນວໃດ? ເອົາ ຢູ່ດີມີແຮງເນາະ ທັງສອງເດີ ສະບາຍດີເນາະ. ປ້າ ເຈືອງນີ້ຄົງຊິມັກແຮງເນາະ ສຳລັບທາງເສື້ອໂຕນີ້ ພີ່ນ້ອງເອີຍ. ບໍ່ໄດ້ແລ້ວນີ້ ຊິຫາເສື້ອແບບນີ້ແຫຼະມາໃຫ້ລາວເບິ່ງກ່ອນເນາະ. ເອົາ ບໍ່ຊຽງ ອັນນີ້ໄມ້ກ່ອນລະ. ໄຟນີ້ກະເປີດຣີໂມດກໍໄດ້ລະ. ໂດຍ. ລອງເປີດເບິ່ງຢູ່ ໃຫ້ມັນຮຸ່ງຢູ່. ຄັນວ່າມັນມືດ ເປີດໄດ້ໂລດ. ອັນນີ້ ເປີດໃຫ້ລູກແດ່ ມັນຢູ່ມືດແດ່ ມັນຢ້ານໄດ໋ເນາະ. ໂດຍ. ບໍ່ຕິໄດ໋ເນາະ. ຢາກໃຫ້ພໍ່ອຸ້ມບໍ່ຈັກບໍ່? ໂອ້ ມັນຍັງຮົ່ວບໍ່ນີ້? ແມ່ນ. ໂອ້ ເນາະ ຮົ່ວແຕ່ໝ່ອງນັ້ນ. ກໍຖືວ່າທົດສອບອັນມື້ແລກເລີຍອັນນີ້ເນາະ. ໂດຍ. ຟ້າຝົນກໍ ໂອ້ຍ ແນ່ໆໆ ໃສ ຍິ້ມແຫຼະ. ນີ້ ເອົາ ໄປຢູ່ນຳພໍ່. ໂອ້ ນີ້ເນາະ ອັນແນວຢູ່ແນວກິນອັນນີ້ເນາະ. ໂດຍ. ຕົ້ມໄຂ່ເນາະ. ບັດນີ້ຖ້າວ່າອັນ ຖ້າຊຸມເຈົ້າແບບຊິເຮັດຢູ່ເຮັດກິນຢູ່ຊິ ຢູ່ນີ້ກໍໄດ້ບໍ່? ໂດຍ. ແບບແຍກຄອບຄົວເດີນີ້. ໂດຍ. ຕ້ອງມີເຂົ້າ ມີໝໍ້ໜຶ້ງ ມີຫຍັງເດ້ເນາະ. ໂດຍ. ຖ້ວຍບ່ວງພວກນີ້ມີຄົບເບິດຢູ່ບໍ່? ໂດຍ. ໃສ ຢູ່ໃສຊະ? ໃສຫວດ ໃສໝໍ້ໜຶ້ງຢູ່ໃສ? ຫວດຍັງບໍ່ມີ. ເພາະວ່າອັນຢາກແຍກອອກມາແບບອັນນີ້ຊະເນາະ. ໂດຍ. ມາແຍກຢູ່ນີ້ ເຮົາກໍຢູ່ໃຜຢູ່ນີ້ກ່ອນກໍໄດ້ເນາະ. ໂດຍ. ສາມ ເຮົາເບິ່ງທີ່ດິນທີ່ທາງຫັ້ນແຫຼະ. ເຮົາກໍຍັງບໍ່ຮູ້ວ່າຈັກຊິໄດ້ມື້ໃດວັນໃດເນາະ ຍັງບໍ່ຮູ້ຫັ້ນນະ ຄັນຊິເວົ້າກະ ມັນຂຶ້ນຢູ່ກັບເຮົາເອງຫັ້ນແຫຼະ ຄັນຊິເວົ້າກະເນາະ. ໂດຍ. ເຮົາຕາມ ມີແຕ່ວ່າອັນຫັ້ນແຫຼະ ອັນມື້ເຊົ້ານີ້ອ້າຍບອກທາງນ້ອງຮັງ ໃຫ້ທາງອາເຈືອງຫັ້ນແຫຼະ ໄປເບິ່ງທີ່ດິນທີ່ທາງ ໄປຄົ້ນຄວ້າເບິ່ງຢູ່ບໍ່ລະ? ຍັງ. ຍັງຢູ່ບໍ່? ໂດຍ. ຄິດວ່າໂຊນຝັ່ງທາງນີ້ມີຢູ່ບໍ່? ຄິດວ່າເພິ່ນຊິມີຄົນຂາຍຢູ່ບໍ່? ຍັງບໍ່ໄດ້ຖາມ. ໂຊນຝັ່ງນີ້ ທາງເຮືອນນ້ອງສອນແຖວນີ້ເດ້ ລອງຖາມເບິ່ງຢູ່ຫັ້ນ ຖາມວ່າຄອບຄົວມີພໍແບ່ງໃຫ້ກັບປຸກເຮືອນໄດ້ນະ. ແມ່ນແລ້ວກໍໂຊນລົງໝ່ອງອັນວ່າ ໝ່ອງສວນມັນແຖວໝ່ອງອັນເຈົ້າໄປຊັກເສື້ອຜ້າເດ້ ແຖວນັ້ນກໍໄດ້ ແຕ່ວ່າເຂົາເຈົ້າຂາຍ ລອງເບິ່ງ. ແຕ່ສອນ ບຸນຮູ້ ແຕ່ສອນ ລອງຖາມເບິ່ງລະເນາະ. ຕ້ອງຮູ້ ເຈຍເລຍ. ລອງຖາມ ລອງຄົ້ນຄວ້າເບິ່ງຫັ້ນແຫຼະເນາະ. ໂດຍ. ວ່າຢູ່ໂຊນຝັ່ງລຸ່ມພີ້ກໍຄັກຢູ່ດອກ ຫຍັບໄປທາງໝ່ອງນີ້ເນາະ ທາງເຮືອນນ້ອງອອນນີ້ ຫຍັບໄປໂຊນທາງນີ້. ໂດຍ. ລອງເບິ່ງ ຫຼາຍຜູ້ຫຼາຍຄົນກໍວ່າຢາກຖາມທາງນ້ອງອອນເນາະ ລາວຊິຂາຍຢູ່ບໍ່ທີ່ດິນໝ່ອງປູກມັນລາວວ່າຊັ້ນ ໝ່ອງປູກມັນຢູ່ຫັ້ນ ເຈົ້າເຫັນຢູ່ບໍ່? ເຫັນ ດິນນັ້ນແຫຼະເຮົາເວົ້າກິນນີ້. ໂອ້ ຫັ້ນບໍ່? ໂດຍ. ຄັກຢູ່ເດ້ນັ້ນກໍເນາະ. ໂດຍ. ເພາະວ່າບໍ່ຊຽງເຄີຍໄປເບິ່ງຢູ່ ເພາະວ່າມັນມີຕັ້ງເທື່ອ ຍາມມີນ້ຳມີໃນກໍນັ້ນຢູ່ໄດ໋ ຢູ່ຫັ້ນກໍເນາະ. ໂດຍ. ລອງຖາມເບິ່ງນ້ອງອອນເບິ່ງຊະເນາະ ບາງເທື່ອລາວຢາກຂາຍກໍເປັນໄປໄດ້ພີ່ນ້ອງເອີຍ ລາວກໍມີທີ່ດິນພື້ນນັ້ນແຫຼະ ລາວກໍສຸດທ້າຍເນາະ ອັນນີ້ເວົ້າ. ໂດຍ. ຖ້າວ່າລາວຢາກແບ່ງໃຫ້ນະ ວ່າມີພີ່ນ້ອງເພິ່ນກໍເຫັນຄອມເມັນມານະ ຖາມເບິ່ງທາງນ້ອງອອນ ຖ້າວ່າເພິ່ນຢາກແບ່ງຂາຍໃຫ້ຢູ່ບໍ່ຈັກນະ. ຄັນເອື້ອຍອອນຢາກຂາຍ ຢ້ານແຕ່ຜົວລາວຫັ້ນ ຜົວລາວຍັງບໍ່ເມືອ. ແຕ່ວ່າທີ່ດິນຫັ້ນມັນເປັນທີ່ດິນຂອງທາງຜົວຊັ້ນບໍ່? ໂດຍ. ໂອ້ ບັດຜົວບັດຍັງຢູ່ບຳບັດພຸ້ນບັດນີ້ເນາະ. ໂດຍ. ມັນຍັງບໍ່ສຸດຄືເກົ່າຫັ້ນແຫຼະ. ກັນໄດ້ຢູ່ຫັ້ນ. ໂອ້ ຄັກແລ້ວ ມັນຢູ່ມຸມສຸດພຸ້ນກະເນາະ. ໂດຍ. ບ່ອນໜ້ອຍ ບ່ອນເດີ່ນບ້ານ. ລອງຖາມເບິ່ງຫຼາຍໆຄົນເບິ່ງເດີຫຼ້າເດີ. ໂດຍ. ມັນຢາກຢູ່ໃນ ໃຫ້ຢູ່ໃນບ້ານນີ້ແຫຼະ ມັນຈັ່ງຄັກເນາະ. ແຕ່ວ່າຢູ່ໂຊນໃດກໍໄດ້ ແຕ່ວ່າເຮົາເລືອກເບິ່ງຫັ້ນແຫຼະວ່າມັນຊິ ໂດຍ ປອດໄພ ແລ້ວກໍໝ່ອງສະຖານທີ່ເໝາະສຳລັບທາງໝ່ອງຊິປູກຜັກທຳມາ ອັນຄ້າຂາຍ ຫຼືວ່າເຮັດແນວຢູ່ແນວກິນເນາະ. ໂດຍ. ຍັງຄາວຽກ ໝົດວຽກນີ້ໃຫ້ພໍ່ກັບແມ່ໄປຂໍດິນຄົນຢູ່ໃນບ້ານດົງ ດິນໄກບ່ອນເຮືອນຫຼັງແປນຫຼັງສຸດທ້າຍ. ດິນໃຜອັນນັ້ນລະ? ດິນຄົນລາວ. ອໍ ໃຫ້ເພິ່ນແບ່ງຂາຍໃຫ້ຊັ້ນບໍ່? ໂດຍ. ເອີເນາະ ຄັກຢູ່ບໍ່ຈັກ. ເຮືອນໝ່ອງທ້າຍໝ່ອງໃດກໍລະ? ເບື້ອງນັ້ນ ເບື້ອງຫຼັງແປນ. ອັນ ຫຍັບຂຶ້ນໄປແລ້ວມັນຢູ່ຂວາມືຫັ້ນບໍ່? ໂດຍ. ອັນມີຫຼັງດຽວຫັ້ນບໍ່? ໂດຍ. ໂອ້ ຄັກເດ້ ຢູ່ໂຊນນະເທິງຫັ້ນເນາະ. ອັນມັນຊິມີຕິດສວນມັນຫັ້ນແຫຼະເນາະ. ໂດຍ. ເອີ ຫັ້ນ ຊັ້ນກໍລອງຄົ້ນຄວ້າເບິ່ງຢູ່ ໃຫ້ທາງພໍ່ເຈົ້າຫຍັງນະ ໄປຖາມໄປເບິ່ງຢູ່ຫັ້ນ. ໂດຍ. ຖາມເບິ່ງກະ ລາວ ຄັນວ່າລາວຂາຍກໍຈັ່ງມາແຈ້ງບອກຊຸມອ້າຍເບິ່ງເນາະ. ໂດຍ. ລາວຢູ່ເຮືອນຢູ່ບໍ່? ລາວ ເຮືອນລາວຢູ່ບ້ານດົງ. ແລ້ວລາວຕັ້ງຢູ່ພີ້ ຍັງບໍ່ແລ້ວ. ເອີ ພໍດີເດ້ ສະນັ້ນກໍໄປຖາມເບິ່ງເດີຫຼ້າເດີ. ໂດຍ. ໄວເທົ່າໃດຍັງດີເນາະ. ໂດຍ. ໄວເທົ່າໃດຍັງດີ ເພາະວ່າຖ້າໂອເຄແລ້ວ ເຮົາຈັ່ງໄປເບິ່ງ ເບິ່ງທີ່ດິນທີ່ທາງນຳກັນ ໂອເຄແລ້ວແມ່ນວ່ານັ້ນຢູ່ໄດ໋ເນາະ. ໂດຍ. ໂອ້ ຖືວ່າທີ່ດິນນີ້ເທື່ອທີສາມນີ້ເດ້ບັດນີ້ເນາະ. ໂດຍ. ເທື່ອແລກນີ້ບັດ ເທື່ອແລກນີ້ບໍ່ຊຽງບອກໄດ້ວ່າທີ່ນີ້ງາມຢູ່ນີ້ເນາະ. ໂດຍ. ມັນຕິດທາງ ແຕ່ວ່າມັນມາເສຍນຳຄົນໃກ້ເຮືອນຄຽງ ເຮົາຢູ່ໄປມັນບໍ່ປອດໄພ ມັນຕີຫ່າງກ່ອນ. ໂດຍ. ແລ້ວກໍບວກມາກັບທີມງານອ້າຍນະ ເຮັດວຽກແບບຊີ້ນີ້ ກັບໄປກັບມາເຮົາບໍ່ຮູ້ ໄປມາຖືກລູກຫຼົງເນາະ ພໍແຮງໄດ໋ເນາະ. ໂດຍ. ປັກໄປບັດນີ້ ມາຕໍ່ເມື່ອວານນີ້ບັດ ທີ່ຢູ່ຫັ້ນກໍງາມຢູ່ ຕິດໂຮງຮຽນນີ້ ແຕ່ວ່າບັດມາເສຍຕົວທີ່ວ່າມັນ ອັນເຈົ້າເວົ້ານີ້ເນາະ. ໂດຍ. ມັນ ໂອ້ຍ ບໍ່ຄັກປານໃດບາດນີ້ພີ່ນ້ອງ. ມີແຕ່ນັ້ນລົ້ນ ຄົ້ນຄວ້າເບິ່ງໂຕທີ່ເຈົ້າເວົ້າຫັ້ນແຫຼະເດີຫຼ້າເດີ. ໂດຍ. ໄວເທົ່າໃດຍັງດີເນາະ ຊຸມອ້າຍກໍຊິໄດ້ດຳເນີນການ ເພາະວ່າຢູ່ໂຊນຝັ່ງທາງເທິງ ຕິດທາງນັ້ນກໍຄັກຢູ່ ມັນເປັນມຸມທ້າຍເດ້. ເອີຍເນາະ. ລາວບໍ່ໄດ້ຕັນຫຼັງບໍ່ລູກເຈົ້າ? ບໍ່. ເອີ ເອົາອັນນັ້ນເດີ ເອົາບິກນັ້ນເດີ ໃສ່ເດີ. ໂດຍ. ບິກທີ່ບ່າວຊຽງຊື້ມາ ເວລາລາວນອນນະ ທາໃສ່ໜ້າເອິກຈັກໜ້ອຍ. ໂດຍ. ໃຫ້ມັນຫາຍໃຈ ມັນຊິງ່າຍເດັກນ້ອຍ. ມັນກໍ ເອົາ ມື້ນີ້ໄປໃສແດ່ສາວນ້ອງມື້ນີ້? ຕອນເຊົ້າມາຄືບໍ່ເຫັນ. ໄປຕຳເຂົ້າ. ໄປຕຳບໍ່ ຄືໄປສີ? ແມ່ນ ໄປສີເຂົ້າ. ໄປສີບໍ່? ໂດຍ. ໂອ້ ສີຢູ່ໃສນະ? ຢູ່ເທິງເຮືອນເອື້ອຍແຊ. ອໍ ອໍ ອັນເຮືອນອັນ ເພິ່ນຮ້ອງວ່າເຮືອນຫຍັງກໍ ອັນພີ່ນ້ອງລາວຫັ້ນບໍ່? ໂດຍ. ເສຍເທົ່າໃດນະໄປສີ? 60 ພັນ. 60 ພັນ? ໂດຍ. ສອງເປົາ. ສອງເປົາ 60 ພັນ. ໂດຍ. ປ້າ ແພງແທ້ເນາະ ໜັກເຕີບຢູ່ເດ້ນີ້ເນາະ. ສີໂຮງສີໃຫຍ່ນີ້ສອບລະ 5,000 10 ພັນໜຶ່ງ ສອບໃຫຍ່ນະບໍ່ໄດ້ແພງ. ເອົາ ດີແລ້ວເນາະ. ໂດຍ. ມື້ນີ້ກໍ ໂອ້ຍ ນອນຄືນແລກເນາະ ເປັນຈັ່ງໃດເດ້ເນາະ ມື້ອື່ນເນາະ. ເອົາ ຝັນດີຈັ່ງໃດ ດຽວບ່າວຊຽງຊິມາຖາມເດີ ມື້ອື່ນເດີ. ໂດຍ. ນອນນີ້ກໍຂໍເລກຂໍເບີນຳເພິ່ນ ແລະ ຂໍໂຊກຂໍລາບນຳເພິ່ນເດີ. ໂດຍ. ວ່າຊິຈັ່ງໃດເນາະ. ໂດຍ. ກິນຕົ້ມໄຂ່ເນາະ ລູກກໍປ້ອນໄຂ່ນຳ. ໂດຍ. ກິນເຂົ້າປ້ອນໄຂ່ ຫຍ້ຳໄຂ່ນຳ ແລ້ວກໍກິນກັບກ້ວຍນຳກໍໄດ້ ປ້ອນລາວເດີ. ໂດຍ. ກັບກ້ວຍປ້ອນເຂົ້ານຳຫັ້ນແຫຼະ ມັນຈັ່ງອັນນີ້. ຄັນສຽບທ້ອງສຽບຫຍັງກໍເອົາວິກຫັ້ນແຫຼະທາ. ໂດຍ ທາໄລ່ລົງຊີ້ ບໍ່ໃຫ້ທາຂຶ້ນ ທາໄລ່ລົງ. ລາວຢາກນອນບໍ່? ຍັງບໍ່ທັນໄດ້ນອນບໍ່ລູກເຈົ້າ? ໄດ້ນອນແລ້ວ. ເນາະ ເອົາ ເຄື່ອງຂອງເບິດຊ່ຳນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ອັນນ້ຳເດ້ ສະກິນນ້ຳຫຍັງລະ? ນ້ຳກິນ ຕັກນ້ຳຫ້ວຍ. ນ້ຳຫ້ວຍ. ໂດຍ. ເປັນນ້ຳສ້າງບໍ່? ບໍ່ ນ້ຳຢູ່ເທິງ ເທິງເຮືອນນ້ອງເອື້ອຍແຊ. ເອົ້າ ຄືວ່າເຈົ້າວ່າເສຍແລ້ວ ບໍ່ແມ່ນບໍ່ນັ້ນນະ? ບໍ່ ດຽວນີ້ຫັ້ນເຂົາບໍ່ໃຫ້ຕັກແລ້ວດຽວນີ້ ແລ້ວກໍໄປຕັກນ້ຳຫ້ວຍອີກ. ເອົາ ເປັນນ້ຳຫ້ວຍບາດນີ້ເນາະ. ໂດຍ. ໂອ້ ສະແດງວ່າກິນນ້ຳຫ້ວຍບໍ່ຕອນນີ້ນະ? ໂດຍ. ນ້ຳຫ້ວຍ ນ້ຳສ້າງນີ້ບໍ່? ໂດຍ. ນີ້ໄດ້ເນາະ. ໂດຍ. ເນາະ ອ່ະ ຝົນຊົງຊິເຊົາແລ້ວຊິເນາະ. ເອົາ ອັນເຈືອງລົງມາພີ້ກ່ອນກໍໄດ້ ມາຢືນເບິ່ງຂ້າງລ່າງພີ້ກ່ອນ ມາເລາະເບິ່ງພີ້ກໍໄດ້ ເຈົ້າລົງພີ້ກໍໄດ້. ໂອ້ຍ ບໍ່ຊຽງວ່າຊິຂະໂມຍໄດ້ກີ້ນີ້ນະ. ໜໍ່ໄມ້ໃຜວ່າມານັ່ງອັນຈຸ ໂອ້ຍວ່າ ເນາະ. ເອົາ ຄັນວ່ານັ້ນກໍຈັກຊິວ່າຈັ່ງໃດພີ່ນ້ອງເນາະ. ຄັນວ່າເຮັດຢູ່ເຮັດກິນຢູ່ນີ້ກໍຄອບຄົວເຮົານີ້ມັນກໍງ່າຍເນາະ. ໂດຍ. ໜຶ້ງເຂົ້າໜຶ້ງນ້ຳ ແມ່ໃຫ້ເຮັດກິນຢູ່ນັ້ນກໍໄດ້. ໃສ? ຢູ່. ອໍ ໜຶ້ງເຂົ້າຢູ່ຫັ້ນບໍ່? ໂດຍ. ໜຶ້ງຢູ່ຫັ້ນລະກໍໂຈມມາພີ້ເນາະ. ໂດຍ. ໂອ້ ໂອ້ ແຕ່ວ່າເປັນໝໍ້ໜຶ້ງເປັນຫວດນີ້ຍັງບໍ່ໄດ້ມີບໍ່? ໝໍ້ໜຶ້ງ ຢືມໝໍ້ໜຶ້ງອ້າຍ. ຢືມໝໍ້ໜຶ້ງອ້າຍ. ໂດຍ. ເມຍອ້າຍເມືອແລ້ວ. ເມຍອ້າຍເມືອແບບຢືມໝໍ້ໜຶ້ງເຂົາ. ອໍ ກໍເລີຍຢືມອັນໝໍ້ເຂົາເຈົ້າເນາະ. ໂດຍ. ໂດຍ ໂດຍເນາະ. ມາຍັງຊະ ອັນເຮັດນັ່ງບໍ່ນັ້ນນະ? ໂດຍ. ເຈົ້າບໍ່ເຮັດອັນນະ? ໂດຍ. ໂອ້ ເປັນເກົ້າອີ້ນັ່ງອັນນະເນາະ. ໂດຍ. ຄັກອີ່ຫຼີອັນນີ້ເນາະ. ໂອ້ ອ່ະ ຍ່າງມາເບິ່ງກ່ອນ ຈັກໜ້ອຍກ່ອນ. ປຶບ ເຈົ້າ. ໂອ້ ນັ່ງຊົມວິວຢູ່ນີ້ເນາະ. ຄັກຢູ່ເດ້ນີ້. ອັນກົກກ້ວຍນີ້ເຂົາເຈົ້າກໍຖາງບໍ່ລະນະ? ເຂົາຖາງເອງ. ໂອ້ ມາມື້ນັ້ນຍັງຮົກຢູ່ເນາະ. ເຂົາຖາງໄມ້ໄຜ່ຫັ້ນໃຫ້ມັນຂຶ້ນ. ມາມື້ນີ້ບັດແປນເລີຍເນາະ. ໂດຍ. ອ່ະ ອັນນັ້ນເນາະ ເຮົາກໍຈັກຊິໄດ້ ອັນ ຊິໄດ້ໂຍກຍ້າຍສ່ຳໃດພີ່ນ້ອງເນາະ. ມີແຕ່ວ່ານີ້ລະ ເຮົາກໍຢູ່ນີ້ແລ້ວເນາະ. ໂດຍ. ຢູ່ນີ້ກ່ອນ ມີແຕ່ເຮົາຄົ້ນຄວ້າເລື່ອງທີ່ດິນທີ່ທາງກ່ອນນະ. ຄັນວ່ານັ້ນນະ ຈັ່ງວ່າກັນອີກໄດ໋ບາດນີ້ເນາະ. ເພື່ອປຸກເພື່ອສ້າງມັນກໍຊິໃຊ້ເວລາຢູ່ເນາະ. ໂດຍ. ວ່າການສ້າງເຮືອນສ້າງຊານກະ ພີ່ນ້ອງເອີຍ ກໍອ້າຍກໍບໍ່ໄດ້ຊື້ຫຍັງມາຊ້ຳ. ເຮັດກິນຫຍັງຊະຕອນແລງນີ້? ກິນໜໍ່ໄມ້. ໜໍ່ໄມ້ຕົ້ມຫັ້ນບໍ່? ໂດຍ. ຂອງໃຜໜໍ່ໄມ້ນັ້ນ? ເມຍໄປຫາ. ຮະ? ເມຍໄປຫາ. ອໍ ໜໍ່ໄມ້ທາງໜອງຮັງບໍ່? ໂດຍ. ໂອ້ ໄປຫາໜໍ່ໄມ້ມື້ນີ້ເນາະ. ກິນໜໍ່ໄມ້ແລ້ວກໍກັບອັນຕົ້ມໄຂ່ຫັ້ນແຫຼະເນາະ. ໂດຍ. ກິນບຳລຸງຈັກໜ້ອຍເນາະ. ໂດຍ. ດີແລ້ວ ດີແລ້ວພີ່ນ້ອງເອີຍ. ໃສ່ນ້ຳໜອງນີ້ກໍເນາະ. ໂດຍ. ໂອ້ ເປັນນ້ຳສ້າງຂຸດເອົາເອງເນາະ ບໍ່ໄດ້ໃຊ້ລົດຈົກເອົາ. ໂດຍ. ອ້າວ ໂພດໂພເນາະ. ແຕ່ກີ້ມັນເປັນຂຸມ. ຂຸມລະເບີດບໍ່? ບໍ່ແມ່ນ ຈັກຂຸມຫຍັງ ແລ້ວເຂົາເຫັນຂຸມ ແລ້ວເຂົາຂຸດເຮັດເປັນໜອງ. ເຫັນຂຸມລະເບີດຫັ້ນແຫຼະ ບໍ່ເຊີງເບິ່ງ. ໂດຍ. ຂຸມລະເບີດແລ້ວກໍເລີຍຂຸດຂະຫຍາຍ ເຮັດໜອງເລີຍ ເບິ່ງ. ໂດຍ. ເພາະວ່າແຖວນີ້ໄລ່ມາແຖວນີ້ມີແຕ່ຂຸມລະເບີດ ຕັ້ງແຕ່ສົງຄາມໂລກຄັ້ງທີ 2 ພຸ້ນໄດ໋. ໂດຍ. ຢູ່ແຖວສວນມັນຂອງທາງນ້ອງສອນພຸ້ນກໍເທົ່າໃດຫຼຸມ ມີຫຼາຍຫຼຸມຢູ່. ຫັ້ນແຫຼະຊະເດີນ້ອງເດີ. ໂດຍ. ມີແຕ່ວ່າ ອັນ ເຮົາກໍຕ ຕ່າງຄົນຕ່າງຊ່ອຍກັນເນາະ. ໂດຍ. ລ້ຽວໄວ້ເທົ່າໃດຍັງດີເນາະ. ໂດຍ. ແຕ່ວ່າມັນກະມີຢູ່ທີ່ໝ່ອງຈຸດໜຶ່ງ ແຕ່ວ່າມັນຢູ່ບ້ານພຸ້ນນະ ຢູ່ບ້ານສະກີພຸ້ນ ແຕ່ວ່າອັນນັ້ນກໍບໍ່ຮູ້ວ່າເພິ່ນຊິຂາຍໃຫ້ຫຼືບໍ່. ໂດຍ. ແຕ່ທີ່ມັນກະ ເຮົາໄປເບິ່ງແລ້ວມັນກໍຍັງບໍ່ນັ້ນປານໃດ ທີ່ມັນເປັນຫຼຸມເປັນບໍ່ແດ່ຫັ້ນນະ. ໂດຍ. ຖ້າວ່າເປັນໄປໄດ້ເຮົາກໍເລືອກຫາທີ່ທາງຢູ່ແຖວນີ້ກ່ອນເນາະ ຢູ່ບ້ານເຮົານີ້ແຫຼະ. ໂດຍ. ໂຕທີ່ເຈົ້າເວົ້າຫັ້ນແຫຼະຄືນີ້ເນາະ. ໂດຍ. ລາວເວົ້າວ່າລາວຊິຂາຍຊັ້ນບໍ່ໂຕນັ້ນນະ? ບໍ່ຮູ້ວ່າລາວຊິຂາຍ ແຕ່ຢາກຖາມເບິ່ງ. ຖາມຂໍເບິ່ງເນາະ. ໂດຍ ແຕ່ກີ້ລາວຢາກຂາຍແຕ່ກີ້. ໂອ້ ເອົາ ຂໍແບ່ງອັນນຳເພິ່ນພໍໄດ້ປຸເຮືອນຊານນີ້ເນາະ ປະມານ 10 ຄູນ 15 ນີ້ກໍໄດ້ເນາະ. ໂດຍ. ບໍ່ກວ້າງປານໃດກໍໄດ້ ພໍໄດ້ປຸເຮືອນຊານ ແລ້ວກໍພໍໄດ້ໝ່ອງໃຫ້ຢູ່ໃຫ້ກິນເລັກໆນ້ອຍໆເນາະ. ໂດຍ. ເນາະ ໄປ ຈັ່ງໃດກໍສູ້ໆນຳກັນເນາະ. ໂດຍ. ສຽງກໍສູ້ຄືກັນ ເຈົ້າກໍສູ້ຄືກັນນີ້ ພີ່ນ້ອງເພິ່ນເບິ່ງກໍຕິດຕາມເພິ່ນກໍສູ້ຄືກັນ. ໂດຍ. ເພິ່ນລຸ້ນແນວ ເພິ່ນລຸ້ນຢາກໃຫ້ໄດ້ເນາະ. ໂດຍ. ເພາະສະນັ້ນເຮົາກໍຕັ້ງມຸກຕັ້ງໃຈ. ໂດຍ. ຄືຜູ້ແຊງເວົ້ານະ ອັນນີ້ກໍເຈົ້າເຮັດນີ້ ຖ້າບໍ່ເຮັດນີ້ກໍບໍ່ແລ້ວນີ້ ເຈົ້າເຮັດນີ້ ພະຍາຍາມສຸດທ້າຍກໍແລ້ວສຳເລັດ ກໍໄດ້ນອນນີ້ເລີຍເນາະ. ໂດຍ. ມັນກໍເກີດແກ່ຈາກເຮົາເອງເບິດຫັ້ນແຫຼະເນາະ ທຸກສິ່ງທຸກຢ່າງກະ ໄປ ມີແຕ່ວ່າຢູ່ດີມີແຮງເດີຫຼ້າເດີ. ໂດຍ. ຈັ່ງວ່າກັນເນາະ. ໂດຍ ສະບາຍດີ. ໂດຍ ໄປຫັ້ນແຫຼະພີ່ນ້ອງເອີຍ. ໂດຍ. ຕິດຕາມເບິ່ງນຳກັນເນາະ ນອນຄືນແລກຈັກຊິເປັນຈັ່ງໃດ ດຽວມື້ອື່ນມາເອົາຄຳຕອບເນາະ ເອົາມາເອົາເລກຫົກໂຕນຳນ້ອງເພິ່ນກ່ອນມື້ອື່ນນີ້ ເນາະ ເອົາ ຕາມນັ້ນແຫຼະບາດນີ້ ເຮັດ ເອົາ ບາດນີ້ເນາະ ກັບກ່ອນເດີ ທາງໃນນັ້ນເດີ ໃສ່ ໂດຍ. ໂດຍ ໄປກ່ອນເດີ ເອົາ ຢ່າລືມເບິ່ງເນາະ ກາງມຸ້ງກາງຫຍັງເດີ ນອນມື້ແລງເນາະ ໄປຫັ້ນແຫຼະເນາະ ຂ້າມສະພານກ່ອນບາດນີ້ເຮົາ ຂ້າມຂົວກ່ອນ ຄັກອີ່ຫຼີອີ່ເນາະ ໄປເນາະ ໂອ້ ເບິ່ງເດີນີ້ເນາະ ໝໍ້ນ້ຳບົກເລີຍ. ບໍ່ໄດ້ຫາໜໍ່ໄມ້ຂາຍບໍ່? ຢຸດແລ້ວຊ່ວງນີ້ ໂອ້ຍເນາະ ເອົາເນາະ ຕາມນັ້ນແຫຼະພີ່ນ້ອງເນາະ ເຂົ້າມາຢ້ຽມຢາມອັບເດດ ແລ້ວກະພູດຄຸຍເນາະ ຕິດຕາມເບິ່ງນຳກັນ ແຈ້ງທາງນ້ອງອາເຈືອງເນາະ ກະມີວີ່ແວວຢູ່ພີ່ນ້ອງເນາະ ສຳລັບທາງທີ່ດິນທີ່ທາງ ດຽວໃຫ້ທາງນ້ອງເພິ່ນໄປຖາມແລ້ວພົວພັນ ແລ້ວກະເລັວໄວເທົ່າໃດຍິ່ງດີສຸດແລ້ວພີ່ນ້ອງເອີຍເນາະ. ເພາະວ່າເຮົາກໍຕິດຕາມໂຕນີ້ແຫຼະພີ່ນ້ອງເອີຍເນາະ ກໍຢາກໄດ້ທີ່ດິນທີ່ທາງ ແລ້ວກໍເຮົາຈັ່ງ ຖ້າເງິນສົມທົບເຫຼືອທີ່ຜູ້ໃຫຍ່ ແລ້ວເຮົາຈັ່ງສັ່ງໄມ້ສັ່ງຕອກເຮັດເຮືອນເຮັດຊານໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ. ເອົາ ອັນນັ້ນກໍຈັ່ງວ່າກັນພີ່ນ້ອງເນາະ ເຮົາຜ່ານຈຸດນີ້ໃຫ້ໄດ້ກ່ອນເນາະ ຈັ່ງວ່າຈັ່ງຄຸຍນຳກັນ. ໄປ ຫັ້ນແຫຼະເນາະ ມີແຕ່ວ່າຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ຄ່ຳຄືນແລກເນາະ ຟ້າຝົນຕົກ ຮຳກະດຳໜັກ ທົດສອບກະຕູບນ້ອຍລິມສະ ນີ້ແຫຼະພີ່ນ້ອງເນາະ ສຳລັບທາງອາເຈືອງເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍຄືເກົ່າຄືເດີມ ບາຍບາຍເດີພີ່ນ້ອງເດີ ສະບາຍດີ.